ທ້າຍພີ່ນ້ອງ ດຽວຊິໄປໃຫ້ຂອງລາງວັນໃຫ້ທາງນ້ອງໆເພິ່ນ ຄົນຂະຫຍັນພີ່ນ້ອງ ຕ້ອງມີລາງວັນ. ເອົາສາຍບໍ່ມີຫຍັງຫຼາຍ ແຕ່ວ່າຕິດໄມ້ຕິດມື ກໍຄືດີໂດ. ດີໂດນີ້ຕອນສະໄໝບ່າວຊາຍຍັງນ້ອຍນີ້ ຖືວ່າມັກແຮງພີ່ນ້ອງ ດີໂດ. ໂດຍ ຕອນນັ້ນປ່ອງລະພັນ ດຽວນີ້ບໍ່ໄດ້ແລ້ວ. ໃຫ້ນ້ອງເພິ່ນພໍໄດ້ກິນແລງ ເຂົ້າປຸ້ນ ດີໂດ ບໍ່ມີຫຍັງຫຼາຍ ຕິດໄມ້ຕິດມືມາ ມີແຕ່ສ່ຳນີ້ ພີ່ນ້ອງເອີຍ. ຂອງຝາກຂອງຕ້ອນໃຫ້ນ້ອງໆເພິ່ນ ກໍມີກຳລັງໃຈ. ບໍ່ຮູ້ວ່ານ້ອງເພິ່ນຊິມັກ. ພໍດີຄ່ຳພີ່ນ້ອງເອີຍ ມື້ນີ້ນ້ອງເພິ່ນເສຍຫຍ້າຈົນຄ່ຳ. ເບິ່ງລອງເສຍເບິ່ງ ມັນເປັນແນວໃດ ມັນບໍ່ເຂົ້າບໍ່? ໂອ້ ໄດ້ຢູ່ພີ່ນ້ອງ ເສຍຫຍ້າ. ເສຍຫຍ້າ. ແລ້ວ ຫຍັບນ້ອງເຮີ້ຍ ໝົດ ໝົດ ຫຍັບ ຫຍັບ. ໂອເຄ ຮຽບຮ້ອຍ. ເປີດພາບມາກະຢູ່ທີ່ບ້ານນ້ອງພິນ ແລ້ວກະນ້ອງຈັນທະນາ ພີ່ນ້ອງເອີຍ. ເຂົ້າມາບ້ານກັນດອນອີກ ພີ່ນ້ອງເອີຍ. ອາດຈະເຂົ້າຄູ່ມື້ຈົນ FC ເບື່ອພຸ້ນບໍ່ຈັກ ໄປໃສກະ FC ເບື່ອເຮືອນ ໄປໃສກະຢູ່ຫັ້ນຢູ່ຫັ້ນ ພີ່ນ້ອງເອີຍ. ກະເພາະວ່າທາງພວກທີມງານເຮົາມັນຍັງບໍ່ທັນໄດ້ໄປເປີດອັນນັ້ນໃໝ່ ພີ່ນ້ອງເອີຍ ເພາະວ່າຍັງບໍ່ ຫຼືວ່າຊ່ອງບໍ່ໃຫຍ່ນະພີ່ນ້ອງ. ທາງເອື້ອຍໜູນາ ແລ້ວກະເອື້ອຍສາວນິດ ແລ້ວກະບ່າວຊາຍ ບ່າວມິກ ຖ້າທີມງານທາງອ້າຍໆ ຫຼືວ່າທາງອ້າຍບ່າວອານົງ ບ່າວຕູນ ບ່າວເຈັບ ຫຼືຈະເປັນອ້າຍບ່າວຕຽງເນາະ ເພິ່ນຈະມາເປີດກ່ອນ ແລ້ວທີມງານເຮົາຈະເຂົ້າມາອັບເດດຄວາມຄືບໜ້າ ຫຼືວ່າຄວາມເປັນຢູ່ຂອງນ້ອງໃນພາຍຕາມຫຼັງ ພີ່ນ້ອງເອີຍ. ຖ້າເຮັດອັນໃດບໍ່ຖືກຕ້ອງໃຫ້ FC ກະຂໍໂທດຂໍອະໄພເດີ ພີ່ນ້ອງເດີ ໝົດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ຄຳເວົ້າຄຳຈາກະ ຄຳເວົ້າຄຳຈາອັນໃດມັນບໍ່ຖືກກະຂໍໂທດຂໍອະໄພ FC ພີ່ນ້ອງເອີຍ. ຄຳເວົ້າຄຳຈາຂອງທີມງານໃໝ່ກະຍັງບໍ່ທັນໄດ້ທໍ່ທີມງານເກົ່າຫັ້ນນະ ເພາະວ່າເພິ່ນເຮັດຊ່ອງມາກະຫຼາຍປີນີ້ ພວມຊິເຂົ້າ ໂດຍ ກະຊິໄດ້ເຂົ້າມາກະຕາມຫຼັງແບບເປັນທີມ ຕາມຫຼັງເປັນທີມ ແບບອັບເດດນ້ອງໆເພິ່ນແຫຼະ. ໂດຍ ເອົ້າ ກ່ອນອື່ນກະກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ໃຫ້ນ້ອງບຸດສະບາເປັນມືກ້ອງອີກມື້ນີ້ ພີ່ນ້ອງເອີຍ ມືກ້ອງນ້ອງບຸດສະບາ ມາກະກັບບ່າວມິກ ແລະ ເອື້ອຍໜູນາ ພີ່ນ້ອງ ໄປຫຼົບຝົນເອື້ອຍໜູນາຢູ່ຕູບ ພີ່ນ້ອງເອີຍ. ນີ້ກະຊິອັບເດດທາງນ້ອງຈັນທະນາກ່ອນ ພີ່ນ້ອງເອີຍ ເພາະວ່າມາກັບທີມງານ ກະອັບເດດໄປຊ່ອຍໆກັນ ພີ່ນ້ອງເອີຍ. ນ້ອງພິນກະຍັງບໍ່ທັນອັບເດດມື້ນີ້ ພີ່ນ້ອງເອີຍ. ດຽວຊິເຂົ້າໄປອັບເດດ ບາງທີນ້ອງພິນແດ່ ນ້ອງຈັນທະນາແດ່ ພີ່ນ້ອງເອີຍ. ໂດຍ ຫຼາຍໆຄົນອັບເດດ ພີ່ນ້ອງເອີຍ. ໄປ ດຽວເຂົ້າໄປຫາທາງນ້ອງຈັນທະນາເພິ່ນວ່າເຮັດຫຍັງຢູ່ ພີ່ນ້ອງ ໄປກັນເລີຍເດີ ພີ່ນ້ອງເດີ. ໃຫ້ນ້ອງບຸດສະບາຈັບກ້ອງ ພີ່ນ້ອງເອີຍ. FC ນ້ອງບຸດສະບາກະອາດຊິບໍ່ເຫັນນ້ອງບຸດສະບາ ເຫັນແຕ່ບ່າວຊາຍ ພີ່ນ້ອງ. ດຽວຊິໄປໃຫ້ຂອງລາງວັນໃຫ້ທາງນ້ອງໆເພິ່ນ ຄົນຂະຫຍັນ ພີ່ນ້ອງເອີຍ ຕ້ອງມີລາງວັນ. ເອົາສາຍບໍ່ມີຫຍັງຫຼາຍ ແຕ່ວ່າຕິດໄມ້ຕິດມື ກໍຄືດີໂດ. ດີໂດນີ້ຕອນສະໄໝບ່າວຊາຍຍັງນ້ອຍນີ້ ຖືວ່າມັກແຮງເດ້ ພີ່ນ້ອງ ດີໂດ. ໂດຍ ຕອນນັ້ນປ່ອງລະພັນ ດຽວນີ້ບໍ່ໄດ້ແລ້ວ ປ່ອງລະພັນ 3-4 ພັນ. ແລ້ວກໍມີເຂົ້າປຸ້ນ ພີ່ນ້ອງເອີຍ ໃຫ້ນ້ອງເພິ່ນພໍໄດ້ກິນແລງ ເຂົ້າປຸ້ນ ດີໂດ ບໍ່ມີຫຍັງຫຼາຍ ຕິດໄມ້ຕິດມືມາ ມີແຕ່ສ່ຳນີ້ ພີ່ນ້ອງເອີຍ. ຂອງຝາກຂອງຕ້ອນໃຫ້ນ້ອງໆເພິ່ນ ກໍມີກຳລັງໃຈ. ບໍ່ຮູ້ວ່ານ້ອງເພິ່ນຊິມັກຫຼືບໍ່ ພີ່ນ້ອງ. ດຽວພຸ້ນ ນ້ອງເພິ່ນກະ ເສຍຫຍ້າເສຍຍຸງ ພີ່ນ້ອງ ອະນາໄມບ່ອນທີ່ວ່າໄມ້ ບ່ອນທີ່ເພິ່ນປະໄມ້ ພີ່ນ້ອງ. ໄປ ດຽວເຂົ້າໄປຫາທາງນ້ອງໆເພິ່ນກ່ອນ ພີ່ນ້ອງເອີຍ. ໂອ້ ຂະຫຍັນອີ່ຫຼີ ພີ່ນ້ອງເອີຍ ສອງເອື້ອຍນ້ອງ ເສຍຫຍ້າ ເສຍຫຍ້າກາງບ້ານ ພີ່ນ້ອງເອີຍ. ແບບນີ້ແຫຼະ ພີ່ນ້ອງເອີຍ ມັກຄວາມສະອາດ ພີ່ນ້ອງເອີຍ. ສະອາດສະອ້ານ ເຮືອນຊານບ້ານຊ່ອງ. ສະບາຍດີເດີນ້ອງຈັນທະນາ. ສະບາຍດີ. ໂດຍ ສະບາຍດີ. ເອົ້າ ຂອງຝາກ ສະບາຍດີເດີນ້ອງ ນ້ອງທອຍ. ໂອ້ ນ້ອງທອຍກະດຸເນາະ. ເອົ້າ ນ້ອງຈັນທະນາ ປະໄວ້ນີ້ກ່ອນກະໄດ້ເນາະ. ຂອບໃຈ. ອ່ະ ຕິດໄມ. ໂອ້ ນ້ອງທອຍກະດຸ ພີ່ນ້ອງເອີຍ. ຊື້ດີໂດມາໃຫ້ ເສຍຫຍ້າໄມ້ ພີ່ນ້ອງເອີຍ ເສຍຫຍ້າບ່ອນຮັກສາໄມ້. ເປັນເນາະ ເສຍຫຍ້າເນາະ. ເຄີຍເສຍຫຍ້າຫຍັງແດ່? ເອີ້ນວ່າເຄີຍເສຍຫຍ້າໄຮ່ບໍ່ ບໍ່ນ້ອງຈັນທະນາ? ບໍ່. ມີໄຮ່ຢູ່ບໍ່? ບໍ່. ບໍ່ມີໄຮ່. ເສຍຫຍ້າກາງບ້ານ ເສຍອະນາໄມ ຫຼືເສຍໃນບ້ານ ອະນາໄມບ່ອນປະໄມ້. ຄ່ອຍເສຍເດີ ລະວັງຖືກຕີນໄດ໋ ຖືກຕີນນີ້ກະບໍ່ຢາກໂອເຄເດ້. ໂອ້ ນ້ອງທອຍພຸ້ນ ນ້ອງທອຍກະເສຍເປັນ ນ້ອງຈັນທະນາກະເສຍເປັນ ພີ່ນ້ອງເອີຍ. ພີ່ນ້ອງເອີຍ ເສຍຫຍ້າເສຍຍຸງ ຄູ່ມື້ນະ ນ້ອງເພິ່ນຈະເຮັດວຽກເຮັດງານ. ມື້ນີ້ຮຽນວິຊາຫຍັງມື້ນີ້? ອັງກິດ. ອັງກິດ. ໂອ້ ມື້ນີ້ຮຽນວິຊາອັງກິດ ວິຊາຕ່າງປະເທດເດ້ ຮຽນອັງກິດ ຮຽນພາສາອັງກິດ. ນ້ອງທອຍໄດ້ຮຽນວິຊາຫຍັງມື້ນີ້? ອັງກິດຄືກັນ. ໂອ້ ຮຽນວິຊາດຽວກັນ. ໂອ້ ພີ່ນ້ອງເອີຍ ຝົນຟ້າອາກາດກະເລີ່ມຊິຕົກລົງມາເດ້ ພີ່ນ້ອງເອີຍ. ຝົນຟ້າອາກາດຕົກລົງມາ. ພີ່ນ້ອງເອີຍ ຕອນແລງໆ ຕອນຄ່ຳລົງແລງ ພີ່ນ້ອງເອີຍ. ສ່ວນຫຼາຍບ່າວຊາຍກະຊິມາຕອນຄ່ຳ ພີ່ນ້ອງ ຫຼືວ່າຕອນແລງ ຕອນທີ່ນ້ອງເພິ່ນເລີກຮຽນ. ຂາດບໍ່? ຫຶ? ຂາດຢູ່ບໍ່? ບໍ່ໄດ້. ຫຶ? ເຂົາວ່າຂາດຢູ່ບໍ່ ຕັດຫຍ້າ? ຂາດ. ອະນາໄມເຮືອນຊານບ້ານຊ່ອງ ພີ່ນ້ອງເອີຍ. ໂອ້ ນ້ອງທອຍເສຍໄວເດ້ ນ້ອງທອຍ. ສອງເອື້ອຍນ້ອງ ພີ່ນ້ອງເອີຍ ເສຍຫຍ້າກາງບ້ານມື້ນີ້. ຮຽນວິຊາດຽວບໍ່ມື້ນີ້? ໂດຍ. ເພິ່ນເສັງແລ້ວບໍ່? ເສັງແລ້ວ. ໄດ້ໝາກຫຍັງມື້ນີ້? ຮູ້ບໍ່? ໝາກ 3. ຮະ? ໝາກ 3. ໄດ້ໝາກ 3. ນ້ອງທອຍເດ? ໂອ້ ໝາກ 7. ນ້ອງຈັນທະນາໝາກ 3 ນ້ອງທອຍໝາກ 7. ຮຽນນ້ອງຈັນທະນາຫ້ອງຫຍັງ? ປ.4. ປ.4. ນ້ອງທອຍເດ? ປ.1. ໂອ້ ປ.1 ອາດວິຊາມັນຈະບໍ່ຄືກັນ ປ.1 ກັບ ປ.4. ປີໜ້າຊິຂຶ້ນບໍ່ ປ.5? ບໍ່ຮູ້. ບໍ່ຮູ້ ບໍ່ຮູ້ວ່າຊິຂຶ້ນຢູ່ບໍ່ ປ.5. ໝາກ 3 ໝາກ 2 ສ່ຳໝາກ 7 ກະຍັງໂອເຄ. ອັງກິດຮຽນຍາກບໍ່? ຍາກ. ມັນຮຽນຍາກເນາະ. ຄັນພາສາລາວໄດ້ໝາກຫຍັງ ພາສາລາວ? ຫຶ? ພາສາລາວໄດ້ໝາກຫຍັງ? ພາສາລາວ ໝາກ 5. ໝາກ 5. ນ້ອງທອຍເດ? ໝາກ 10. ໂອ້ ຊິແຂ່ງກັບເອື້ອຍເດ 5 ກັບ 10. ໂອ້ ນ້ອງທອຍ ປ.1 ໄດ້ໝາກ 10 ນ້ອງຈັນທະນາ ປ.4 ໄດ້ໝາກ 5. ວິຊາບໍ່ຄືກັນເດ້ເນາະ ແລ້ວບົດຮຽນບໍ່ຄືກັນນະ ບົດຮຽນມັນຈະຕ່າງ ປ.1 ກະຕ່າງ. ຄ່ອຍເສຍເດີ ລະວັງຖືກຕີນເດີ. ອະນາໄມເສົາ ພີ່ນ້ອງເອີຍ ຄ່ອຍເສຍເດີ ລະວັງຖືກຕີນກັນເດີ ຄ່ອຍໆ ຄ່ອຍອະນາໄມ ເສຍຫຍ້າເສຍຍຸງ ເພື່ອແຂກຄົນເພິ່ນມາທາງອື່ນ ເພິ່ນກະເຫັນນ້ອງເສຍຫຍ້າເສຍຍຸງ. ຖືເປັນການດີເນາະ ອະນາໄມຕ່າງບ້ານໃຫ້ມັນສະອາດສະອ້ານ. ຄ່ອຍເດີນ້ອງທອຍເດີ ຄ່ອຍເສຍ. ເດ້ທາງນັ້ນ ເສຍ ໃຫ້ມັນ ລະວັງມົດແດງໄຟເດ້ ຄ່ອຍເດີ. ມີມົດບໍ່? ຢ່າເຂົ້າໄປໃກ້ມັນ. ມົດແດງໄຟເລີຍ ຖືກມົດແດງໄຟເລີຍບັດນີ້. ບຸກບັກຫຼາຍມົດແດງໄຟ. ນີ້ມາທາງນີ້ ມົດແດງໄຟທາງນັ້ນ. ພຸ້ນ ມັນກໍຫຼາຍມົດພີ່ນ້ອງເອີຍ ມົດແດງ. ພໍດີຄ່ຳພີ່ນ້ອງເອີຍ ມື້ນີ້ນ້ອງເພິ່ນເສຍຫຍ້າຈົນຄ່ຳ. ເບິ່ງ ລອງເສຍເບິ່ງ ມັນເປັນຈັ່ງໃດ ມັນບໍ່ເຂົ້າບໍ່? ອໍ ໄດ້ຢູ່ພີ່ນ້ອງເອີຍ ເສຍຫຍ້າ. ເສຍຫຍ້າ. ແລ້ວ ຫຍັບນ້ອງເຮີ້ຍ ມົດ ມົດ ຫຍັບ ຫຍັບ. ໂອເຄ ຮຽບຮ້ອຍ. ອ້າວ ໄປ ນີ້ເອົາໄປມ້ຽນເຄື່ອງ. ອຸ້ຍ ມົດ ມົດ ມົດ. ມ້ຽນເຄື່ອງນຳກັນນະ ຝົນຕົກລະ. ໄປ ໄປ ແລ້ວ ໄປ ໄປມ້ຽນນ້ອງທອຍ ມ້ຽນຢູ່ໃນເດີ. ໄປ ມາໃໝ່. ໂອເຄພີ່ນ້ອງ ຮຽບຮ້ອຍ. ໄປ ເຂົ້າໄປມ້ຽນເຄື່ອງ. ຝົນຕົກພີ່ນ້ອງເອີຍ. ຝົນຕົກ ຝົນຕົກພີ່ນ້ອງ ຫຼົບຝົນກ່ອນ. ໂອເຄພີ່ນ້ອງ ຄລິບນີ້ກະອັບເດດໄປເສຍຫຍ້າ. ທາງບ່າວຊາຍກະຊິຈົບຄລິບໄປພຽງເທົ່ານີ້ກ່ອນເດີພີ່ນ້ອງເດີ. ຈັ່ງໃດກະຝາກໃຫ້ກຳລັງໃຈນ້ອງຈັນທະນາ ແລະກະນ້ອງທອຍພີ່ນ້ອງເອີຍ. ໂອເຄພີ່ນ້ອງ ກະຊິຈົບຄລິບໄປກ່ອນພີ່ນ້ອງ. ຈັ່ງໃດກະຂໍອວຍພອນໃຫ້ພໍ່ແມ່ FC ທຸກໆທ່ານ ແລະຜູ້ໃຫຍ່ໃຈບຸນທຸກໆທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນເດີພີ່ນ້ອງເດີ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ສົມປາດຖະໜາ, ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບພໍ້ກັນໃໝ່ຄລິບໜ້າພີ່ນ້ອງ. ຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ. ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງ. ບາຍບາຍ ໄປ.